ສະບາຍດີພີ່ນ້ອງ ເປັນໃດພີ່ນ້ອງເຮົາ ສະບາຍດີບໍ່? ພ້ອມແລ້ວບໍ່ທີ່ຈະສຶກສາພະວັດຈະນະຂອງພວກເຮົາຕໍ່ເນາະ? ຄັນພີ່ນ້ອງພ້ອມແລ້ວກໍເປີດພະຄຳພີພີ່ນ້ອງໄປທີ່ເຮັບເຣີ ພວກເຮົາຈະມາຕໍ່ກັນຢູ່ໃນບົດທີ 8 ມື້ນີ້. ກ່ອນທີ່ເຮົາຈະຕໍ່ພະຄຳພີຕໍ່ມື້ນີ້ ເຮົາກໍຮ່ວມໃຈກັນອະທິຖານກ່ອນເນາະ. ຂໍການຊົງນຳໜ້ອຍໜຶ່ງ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບວັນເວລາທີ່ພະອົງໄດ້ຊົງໂຜດປະທານໃຫ້ ໃຫ້ໝູ່ຂ້ານ້ອຍໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າ ໂດຍການສຶກສາວັດຈະນະຂອງພະອົງ ເພື່ອນຳໄປປະກອບໃຊ້ໃນຊີວິດປະຈຳວັນຂອງໝູ່ຂ້ານ້ອຍ ເພື່ອເຮັດໃຫ້ພະປະສົງຂອງພະອົງນັ້ນໄດ້ສຳເລັດລົງໃນທີ່ຕົວຂອງໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ສຳລັບຂ້ານ້ອຍທີ່ຈະກ່າວພະຄຳໃນມື້ນີ້ ກໍຂໍພະອົງຊົງໂຜດສະຖິດຢູ່ນຳຂ້ານ້ອຍ ແລະ ກໍຂໍພະອົງຊົງໂຜດໃຫ້ສະຕິປັນຍາກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການອະທິບາຍ ແລະ ຊີ້ແຈງຖ້ອຍພະຄຳຂອງພະອົງ ເພື່ອໃຫ້ພີ່ນ້ອງຂອງໝູ່ຂ້ານ້ອຍທຸກຄົນໄດ້ເຂົ້າໃຈເຖິງຈຸດໝາຍ ແລະ ເປົ້າປະສົງຂອງພະຄຳພີທີ່ກຳລັງບອກພວກຂ້ານ້ອຍໃນເວລານີ້ວ່າມີຫຍັງເປັນອັນໃດ. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກພະອົງໄວ້ໃນສິ່ງເຫຼົ່ານີ້ ແລະ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ຮັບລິດອຳນາດຈາກພະອົງເຈົ້າ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງທີ່ຮັກ, ເຮົາຈົບລົງໃນບົດທີ 7 ເວົ້າເຖິງເລື່ອງປະໂລຫິດແບບເມລຄີເຊເດັກເນາະ ແລະ ວັນນີ້ພວກເຮົາກໍຊິມາຂຶ້ນຕໍ່ຢູ່ໃນບົດຮຽນທີ 8 ບົດທີ 8 ເວົ້າເຖິງມະຫາປະໂລຫິດແຫ່ງພັນທະສັນຍາໃໝ່ເນາະ. ບົດຮຽນທີ່ແລ້ວນີ້ເຮົາຈົບລົງໂດຍທີ່ວ່າຜູ້ຂຽນພະຄຳພີເຮັບເຣີນັ້ນໄດ້ປຽບທຽບໃຫ້ພວກເຮົາເຫັນລະຫວ່າງສອງລະບອບ ຄືລະບອບປະໂລຫິດຂອງພະເຢຊູຄຣິດຕາມແບບຢ່າງເມລຄີເຊເດັກເນາະ ກັບລະບອບປະໂລຫິດແບບອາໂຣນເນາະ. ລະບອບປະໂລຫິດແບບພະເຢຊູຄຣິດຕາມແບບເມລຄີເຊເດັກນີ້ ຜູ້ຂຽນບອກວ່າອັນນີ້ດີກວ່າ, ອັນນີ້ດີກວ່າ ເພາະວ່າລະເປັນຂອງພະເຈົ້າໄດ້ຈັດຕຽມໄວ້ ແລະ ຜູ້ທີ່ພະເຈົ້າຈັດຕຽມໄວ້ນັ້ນຄືພະເຢຊູຄຣິດ ແລ້ວກໍເປັນຜູ້ທີ່ສົມບູນຄົບຖ້ວນທຸກປະການ ແລະ ເປັນຜູ້ທີ່ຈະເປັນປະໂລຫິດຊົ່ວນິດນິລັນ. ດັ່ງນັ້ນ ພະເຢຊູຄຣິດຈຶ່ງບໍ່ໄດ້ຖວາຍເຄື່ອງບູຊາເພື່ອລົບລ້າງບາບໃຫ້ກັບພະອົງເອງ. ເພາະວ່າຫຍັງ? ເພາະວ່າພະອົງບໍ່ມີບາບ, ພະອົງບໍ່ມີບາບ. ເມື່ອພະອົງຖວາຍພະອົງເອງເທິງໄມ້ກາງແຂນນັ້ນ, ພະອົງບໍ່ໄດ້ຖວາຍພະອົງເອງເພື່ອບາບຂອງພະອົງ, ແຕ່ພະອົງໄດ້ຖວາຍພະອົງຫັ້ນເພື່ອບາບຂອງພວກເຮົາ ທີ່ພະເຈົ້ານຳເອົາໄປວາງໄວ້ທີ່ພະອົງເທິງໄມ້ກາງແຂນນັ້ນ. ດັ່ງນັ້ນ ມັນຈຶ່ງເປັນຂໍ້ອ້າງວ່າ ມະຫາປະໂລຫິດທີ່ມາທາງພະເຢຊູນັ້ນດີກວ່າ, ເພາະວ່າພະອົງເປັນເຄື່ອງບູຊາທີ່ຄົບຖ້ວນສົມບູນ, ບໍລິສຸດ ແລະ ເປັນຂອງຈິງດ້ວຍຊີວິດຂອງພະອົງເອງ, ຊີວິດທີ່ບໍລິສຸດ. ດັ່ງນັ້ນ ຈຶ່ງສະຫຼຸບໄດ້ວ່າ ການມາທາງພະເຢຊູຄຣິດໃນລະບອບປະໂລຫິດແບບເມລຄີເຊເດັກນັ້ນ ດີກວ່າລະບອບປະໂລຫິດແບບອາໂຣນ. ເຫັນບໍ່? ແລະ ວັນນີ້ພວກເຮົາຈະມາຕໍ່ກັນຢູ່ໃນບົດທີ 8 ບອກວ່າ ມະຫາປະໂລຫິດແຫ່ງພັນທະສັນຍາ. ພະເຢຊູຄຣິດເປັນມະຫາປະໂລຫິດແຫ່ງພັນທະສັນຍາໃໝ່, ຄືຈະມາເວົ້າເຖິງເລື່ອງພັນທະສັນຍາ, ເພາະວ່າປະໂລຫິດຄືເປັນຫຍັງ? ປະໂລຫິດເປັນຫຍັງພີ່ນ້ອງ? ປະໂລຫິດຄືຄົນກາງລະຫວ່າງພະເຈົ້າກັບມະນຸດ. ລະບອບປະໂລຫິດແບບອາໂຣນນັ້ນ ເປັນລະບອບທີ່ພະເຈົ້າໄດ້ຕັ້ງໄວ້ ໂດຍມີພັນທະສັນຍາເດີມທີ່ພະເຈົ້າໄດ້ທຳພັນທະສັນຍາໄວ້ກັບຊາວອິດສະຣາແອນທີ່ພູເຂົາຊີນາຍ ເມື່ອພະເຈົ້າໄດ້ນຳເອົາເຂົາອອກມາຈາກປະເທດອີຢິບນັ້ນ. ຖ້າເຮົາຈະອ່ານເບິ່ງ ໃຫ້ພີ່ນ້ອງໄປອ່ານຢູ່ໃນອົບພະຍົບບົດທີ 19 ເປັນຕົ້ນໄປ, ເຮົາຈະເຫັນວ່າເຫດການຕ່າງໆມັນເກີດຂຶ້ນ. ເຫັນບໍ່? ພະເຈົ້າໄດ້ຕັດຜ່ານໂມເຊໄປເຖິງຊົນຊາດອິດສະຣາແອນວ່າ ພະເຈົ້າຈະຮັບເອົາປະຊາຊາດຂອງເຂົາມາເປັນປະຊາຊາດບໍລິສຸດຂອງພະເຈົ້າ ແລະ ເປັນປະຊາຊາດປະໂລຫິດຂອງພະເຈົ້າ. ແຕ່ວ່າຢູ່ໃນຫັ້ນ ໃນພັນທະສັນຍາໂຕນັ້ນ ມັນຈະຕ້ອງມີເງື່ອນໄຂ. ເງື່ອນໄຂອັນໃດ? ເງື່ອນໄຂຄືວ່າ ເຂົາຈະຕ້ອງຮັກສາພະບັນຍັດຕ່າງໆທີ່ພະເຈົ້າໃຫ້ແກ່ເຂົາຜ່ານທາງໂມເຊ. ແລ້ວເຮົາກໍເຫັນວ່າໂມເຊກໍນຳເອົາເລື່ອງພະບັນຍັດຕ່າງໆນັ້ນລົງໄປຊີ້ແຈງໃຫ້ກັບປະຊາຊົນອິດສະຣາແອນ ແລະ ປະຊາຊົນອິດສະຣາແອນນັ້ນໄດ້ຍິນ ຍັງບໍ່ທັນໄດ້ເຂົ້າໃຈ ຍັງບໍ່ໄດ້ຮູ້ຄັກວ່າມັນມີຫຍັງແດ່ ແຕ່ວ່າເຂົາຕອບໄວ້ ເຂົາຕອບໂມເຊໄວ້ໂລດ ດ້ວຍຄວາມຍິນດີຂອງເຂົາ ເຂົາບອກວ່າ ຍິນດີຮັບ ແລະ ຂໍໃຫ້ພະເຈົ້າສັ່ງມາ ເຂົາຈະເຮັດຕາມທຸກຢ່າງ. ພີ່ນ້ອງຮູ້ບໍ່ ເປັນແນວໃດ? ເປັນເວລາ 1500 ປີ ຕະຫຼອດເວລາພະຄຳພີເດີມ ເຂົາເຮັດພັນທະສັນຍາບໍ່ໄດ້ ມັນບໍ່ສຳເລັດ. ຄວາມຕັ້ງໃຈຂອງເຂົາຫັ້ນມີ ເຂົາຢາກໄດ້ ເຂົາຢາກເຮັດ ແຕ່ວ່າມັນບໍ່ສຳເລັດ. ຄືພວກເຮົາໃນທຸກມື້ນີ້ແຫຼະ ເມື່ອເຮົາເວົ້າເຖິງເມື່ອກ່ອນໃນຊີວິດຂອງພວກເຮົາທີ່ເຄີຍນອນຢູ່ໃນສາສະໜາເດີມຂອງພວກເຮົາ ໃນກົກເຄົ້າເດີມຂອງພວກເຮົາ ທີ່ພວກເຮົາຍັງບໍ່ທັນໄດ້ຮູ້ຈັກເລື່ອງລາວຂອງພະເຈົ້າ ທີ່ໃນເວລານັ້ນເຮົາຮູ້ຈັກແຕ່ວ່າມີພະເຈົ້າອີກອົງໜຶ່ງທີ່ສັກສິດທີ່ສຸດຢູ່ໃນສາກົນລະໂລກນີ້ ແລະ ເວລາໃດກໍຕາມທີ່ເຮົາລະນຶກເຖິງ ເຮົາມີຄວາມຂັດຂ້ອງໝອງໃຈ ຫຼືວ່າປາດຖະໜາສິ່ງໃດກໍຕາມ ເຮົາມີແຕ່ກົ້ມຂາບ ແລະກະອ້ອນວອນວ່າ ຂໍໃຫ້ພະເຈົ້າອົງສັກສິດໃນສາກົນລະໂລກນີ້ມາຊ່ວຍເຮົາ. ແລະ ເມື່ອເຮົາຢູ່ໃນສາສະໜາ ເຮົາກໍຕັ້ງໃຈທີ່ຈະເຮັດຕາມກົດບັນຍັດຂອງສາສະໜາຕ່າງໆ ແຕ່ວ່າຄວາມຕັ້ງໃຈຂອງເຮົາຈະເຮັດໃຫ້ໄດ້ຫັ້ນນະ ມັນບໍ່ໄດ້ ມັນລົ້ມເຫຼວ ມັນລົ້ມເຫຼວ. ເໝືອນກັບເປົາໂລໄດ້ຂຽນໄວ້ຢູ່ໃນໂຣມບົດທີ 7 ວ່າ ເພາະວ່າເຈດຕະນາດີທີ່ຈະທຳດີນັ້ນມີຢູ່ ແຕ່ວ່າການທີ່ເຮົາຈະໄປເຮັດດີນັ້ນ ມັນເຮັດບໍ່ໄດ້. ເປັນຫຍັງຈຶ່ງເປັນຈັ່ງຊັ້ນພີ່ນ້ອງ? ເປັນຫຍັງມັນຈຶ່ງເປັນຈັ່ງຊັ້ນ? ມັນໝາຍຄວາມວ່າຈັ່ງໃດ? ກໍໝາຍຄວາມວ່າມະນຸດເຮົານີ້ນະ ມີຄວາມອ່ອນແອ. ພະບັນຍັດນັ້ນສັກສິດແທ້ ແຕ່ວ່າເຮົານີ້ອ່ອນແອ ເຮົາບໍ່ສາມາດປະຕິບັດໄດ້ຕາມຂໍ້ພະບັນຍັດ. ສະນັ້ນມັນຈຶ່ງເຮັດໃຫ້ເຮົາກາຍເປັນຄົນບາບ. ສະນັ້ນເພິ່ນຈຶ່ງບອກວ່າ ຕາມລະບອບພະຄຳພີເດີມນັ້ນ ເປັນເວລາຫຼາຍໆພັນປີ ເຂົາຍັງເຮັດບໍ່ໄດ້. ມັນກໍສະແດງວ່າ ພິສູດໃຫ້ເຫັນຢ່າງຊັດເຈນແລ້ວວ່າບໍ່ໄດ້ຜົນ. ດັ່ງນັ້ນ ຖ້າເຂົາຍັງຈະຮັກສາຕໍ່ໄປນະ ເຂົາຈະບໍ່ສາມາດບັນລຸສຳເລັດຜົນໄດ້ເລີຍ. ດັ່ງນັ້ນ ຢູ່ໃນບົດທີ 8 ຈຶ່ງເວົ້າເຖິງປະໂລຫິດແຫ່ງພັນທະສັນຍາໃໝ່. ຢູ່ໃນຂໍ້ 1 ເຮົາມາອ່ານນຳກັນ. ເລື່ອງທີ່ເຮົາກຳລັງເວົ້າຢູ່ນີ້ມີຂໍ້ສຳຄັນ ຄືພວກເຮົາມີມະຫາປະໂລຫິດຢ່າງນີ້ ຄືມະຫາປະໂລຫິດຜູ້ປະທັບຢູ່ເບື້ອງຂວາພະທີ່ນັ່ງຂອງຜູ້ເດຊານຸພາບໃນມະຫາສະຫວັນ. ຢູ່ໃນຂໍ້ຄວາມເຫຼົ່ານີ້ຂຶ້ນຕົ້ນດ້ວຍ ເລື່ອງທີ່ເຮົາກຳລັງເວົ້າຢູ່ນີ້ ທີ່ຄຳທີ່ວ່າເຮົາກຳລັງເວົ້າ ໝາຍເຖິງຜູ້ໃດ? ອັນທີ່ເປັນເຮົາກຳລັງເວົ້ານີ້ ໝາຍເຖິງຜູ້ໃດ ພີ່ນ້ອງ? ຄຳເວົ້າຄຳນີ້ໝາຍເຖິງພວກເຮົາທຸກຄົນທີ່ເຊື່ອໃນອົງພະເຢຊູຄຣິດ, ໝາຍເຖິງພວກຢິວທີ່ເຄີຍນັບຖືພັນທະສັນຍາເດີມ ແລ້ວຫັນມາເຊື່ອໃນອົງພະເຢຊູຄຣິດ. ຄືພວກທີ່ເຂົາໄດ້ຮັບຈົດໝາຍເຮັບເຣີນີ້ ແລະ ລວມທັງພວກເຮົາໃນເວລານີ້ທີ່ເປັນຊາວຕ່າງຊາດທີ່ເຊື່ອໃນພະເຢຊູຄຣິດ. ພວກເຮົາມີມະຫາປະໂລຫິດອົງດຽວຄືພະເຢຊູ ແລະ ມະຫາປະໂລຫິດອົງນີ້ ພວກເຮົານັບຖືຂາບໄຫວ້ຢູ່ນີ້ ເປັນອົງທີ່ຍິ່ງໃຫຍ່ທີ່ສຸດ, ເປັນມະຫາປະໂລຫິດ ຜູ້ທີ່ປະທັບຢູ່ເບື້ອງຂວາພະທີ່ນັ່ງຂອງຜູ້ຊົງເດຊານຸພາບໃນມະຫາສະຫວັນ. ເຫັນບໍ່? ຄຳວ່າປະທັບຢູ່ເບື້ອງຂວາພະທີ່ນັ່ງຂອງຜູ້ເດຊານຸພາບໃນມະຫາສະຫວັນນັ້ນ, ຄຳວ່ານີ້ໝາຍຄວາມວ່າຈັ່ງໃດ? ເວລານີ້ພະເຢຊູຄຣິດຢູ່ໃສ? ເວລານີ້ພະເຢຊູຄຣິດຢູ່ໃສ? ພະເຢຊູຄຣິດປະທັບຢູ່ທີ່ບັນລັງຂອງພະອົງ ຢູ່ກັບພະບິດາໃນສະຫວັນ, ກຳລັງລໍເວລາທີ່ພະບິດາກຳນົດໃຫ້ພະອົງກັບມາອີກຄັ້ງໜຶ່ງ. ສະນັ້ນເຮົາເຫັນຢູ່ໃນຂໍ້ພະຄຳພີວ່າ ພະອົງຈະສະເດັດກັບມາອີກຄັ້ງໜຶ່ງ, ແຕ່ເວລາໃດນັ້ນບໍ່ມີໃຜຮູ້. ແມ້ແຕ່ພະເຢຊູຄຣິດເອງທີ່ເປັນປະໂລຫິດຢູ່ໃນເວລານີ້ ຍັງບໍ່ສາມາດທີ່ຈະຮູ້ໄດ້. ເຫັນບໍ່? ແລະ ຖ້າເຮົາຈະມີຄຳຖາມວ່າ ເອົ້າ ຄັນຊັ້ນຖ້າພະເຢຊູຄຣິດເຮັດ ພະເຢຊູຄຣິດຢູ່ໃນຟ້າສະຫວັນນຳພະບິດາ ຢູ່ໃນບັນລັງຂອງເພິ່ນ ຢູ່ຄ້ຳຂວາພະບິດາແລ້ວ ແມ່ນໃຜເຮັດທຳງານແທນຢູ່ໃນໂລກນີ້? ພະອົງຢູ່ພຸ້ນ. ພີ່ນ້ອງ ເຮົາຈື່ໄດ້ບໍ່? ກ່ອນທີ່ພະເຢຊູຄຣິດຈະໄປ, ພະເຢຊູຄຣິດບອກສັ່ງໄວ້ກັບພວກສາວົກວ່າແນວໃດ? ຈະໃຫ້ພະວິນຍານບໍລິສຸດມາ ແມ່ນບໍ່? ຈະໃຫ້ພະວິນຍານບໍລິສຸດມາຢູ່ກັບພວກເຮົາ. ຢູ່ໃນໂຢຮັນບົດທີ 14 ຂໍ້ 16 ຫາ 17 ໄດ້ເວົ້າວ່າ ຝ່າຍເຮົາຈະທູນພະບິດາ ແລະ ພະອົງຈະຊົງປະທານຜູ້ຊ່ອຍອີກຜູ້ໜຶ່ງໃຫ້ແກ່ພວກທ່ານ ເພື່ອຈະຢູ່ກັບພວກທ່ານຕະຫຼອດໄປເປັນນິດ ຄືພະວິນຍານແຫ່ງຄວາມຈິງ ເຊິ່ງໂລກບໍ່ອາດຈະຮັບໄດ້ ເພາະໂລກບໍ່ເຫັນ ແລະ ບໍ່ຮູ້ຈັກພະອົງ. ນີ້ ຄົນທີ່ບໍ່ຮູ້ຈັກພະອົງນັ້ນ ເຂົາບໍ່ຮູ້ຈັກ ເຂົາບໍ່ເຂົ້າໃຈ ເວົ້າເລື່ອງເຖິງເລື່ອງພະວິນຍານບໍລິສຸດ. ແມ້ແຕ່ເວົ້າເຖິງເລື່ອງເຮົາ ຊີວິດຈິດວິນຍານຂອງພວກເຮົາທີ່ຢູ່ນຳໂຕຂອງພວກເຮົານີ້ ເມື່ອໜຶ່ງມັນອາດຈະອອກໄປ ເຂົາຍັງບໍ່ເຂົ້າໃຈເຖິງເລື່ອງນີ້ ຍັງບໍ່ຮູ້ຈັກວ່າຊີວິດຈິດວິນຍານນີ້ເປັນຂອງພະເຈົ້າ ແລະ ຫຼັງຈາກທີ່ວ່າຮ່າງກາຍນີ້ບໍ່ສາມາດໃຊ້ງານໄດ້ແລ້ວ ຈິດວິນຍານຂອງເຮົາຈະໄປໃສ? ເຂົາຍັງບໍ່ຮູ້ ເຫັນບໍ່? ອ່ານຂໍ້ທີ 7 ໃໝ່ ຄືພະວິນຍານແຫ່ງຄວາມຈິງ ເຊິ່ງໂລກບໍ່ອາດຈະຮັບໄດ້ ເພາະໂລກບໍ່ເຫັນ ແລະ ບໍ່ຮູ້ຈັກພະອົງ, ແຕ່ທ່ານທັງຫຼາຍຮູ້ຈັກພະອົງ, ເພາະພະອົງຊົງສະຖິດຢູ່ກັບພວກທ່ານ ແລະ ຈະປະທັບຢູ່ພາຍໃນພວກທ່ານ. ເຫັນບໍ່? ພະວິນຍານບໍລິສຸດຊົງສະຖິດຢູ່ກັບພວກເຮົາ, ປະທັບຢູ່ໃນພວກເຮົາ, ຮ່ວມຢູ່ກັບຊີວິດຈິດວິນຍານຂອງພວກເຮົາ. ເຫັນບໍ່? ດັ່ງນັ້ນຈຶ່ງເວົ້າໄດ້ວ່າ ພະວິນຍານບໍລິສຸດເປັນຕົວແທນຂອງພະເຢຊູຄຣິດ ທຳງານໃນຄຣິສຕະຈັກ, ທຳງານໃນຊີວິດຂອງພວກເຮົາທັງຫຼາຍ ກໍແມ່ນພະວິນຍານບໍລິສຸດ. ພະອົງນຳເອົາທຸກສິ່ງຕາມທີ່ພະເຢຊູຄຣິດໄດ້ເວົ້າ ໄດ້ບອກໄວ້ກັບພວກເຮົາລ່ວງໜ້າວ່າ ອົງນີ້ຈະນຳເອົາທຸກສິ່ງທີ່ເປັນຂອງພະອົງນັ້ນມາສຳແດງ ສິດສອນພວກເຮົາ, ເຕືອນສະຕິພວກເຮົາໃຫ້ລະນຶກເຖິງພະອົງ ແລະ ນຳພາພວກເຮົາໃຫ້ກ້າວໄປ. ສະນັ້ນ ເຮົາຈຶ່ງເວົ້າເລື້ອຍໆກ່ຽວກັບຄຣິສຕຽນຂອງພວກເຮົາວ່າ ເຮົາຮູ້ສຶກວ່າເຮົາມີພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ນຳເຮົາບໍ່? ຖ້າເຮົາຮູ້ວ່າ ເຮັດໃດເຮົາຈຶ່ງຮູ້? ເຮົາຈະເຫັນການປ່ຽນແປງໃນຊີວິດຂອງພວກເຮົາ ໃນເມື່ອເຮົາກ້າວເຂົ້າມາເປັນຄຣິສຕຽນ. ເຮົາຈະເຫັນວ່າຕາມທຸກຢ່າງທີ່ໃນພະວັດຈະນະບອກໄວ້. ຖ້າເຮົາຮັກພະເຢຊູຄຣິດ, ເຮົາຈະຕ້ອງເອົາໃຈໃສ່ໃນພະວັດຈະນະຂອງພະອົງ. ແມ່ນບໍ່? ຖ້າທ່ານຮັກເຮົາ, ທ່ານຕ້ອງຖືຮັກສາຖ້ອຍຄຳຂອງເຮົາ. ແມ່ນນະ? ໝາຍຄວາມວ່າຈັ່ງໃດ? ຄືເຮົາຈະຕ້ອງເອົາໃຈໃສ່ໃນຖ້ອຍພະຄຳຂອງພະເຢຊູຄຣິດ. ເຮົາຈະຕ້ອງຮຽນ, ຈະຕ້ອງອ່ານ, ຈະຕ້ອງສຶກສາ ແລະ ຈະຕ້ອງຮຳເພິງຢູ່ຕະຫຼອດເວລາວ່າ ມັນມີຄວາມໝາຍຈັ່ງໃດກັບຊີວິດຂອງພວກເຮົາ, ມັນນຳພາຊີວິດຂອງເຮົາແນວໃດ ແລະ ເຮົາຈະມອງເຫັນໂຕຂອງເຮົາໄດ້ວ່າ ຊີວິດຂອງເຮົາໃນເວລານີ້ມາເຖິງຈຸດນີ້ ເຮົາມີຫຍັງປ່ຽນແປງແດ່? ຫຼືເຮົາຍັງລັນລາ ຫຼືເໝືອນເດີມຢູ່? ເຫັນບໍ່? ພະວິນຍານບໍລິສຸດຈະນຳເອົາທຸກສິ່ງທີ່ເປັນຂອງພະເຢຊູຄຣິດມາສຳແດງແກ່ພວກເຮົາ ເພື່ອຊ່ວຍພວກເຮົາເໝືອນກັບພະເຢຊູຄຣິດທຸກປະການ. ພະເຢຊູຄຣິດເວລານີ້ຢູ່ທີ່ຟ້າສະຫວັນ ສະຖິດຢູ່ກ້ຳຂວາພະຫັດຂອງພະບິດາຜູ້ຍິ່ງໃຫຍ່ສູງສຸດ. ເຮັດຫຍັງ? ຢູ່ໃນຂໍ້ທີ 2 ເພິ່ນບອກວ່າ ເປັນຜູ້ບົວລະບັດໃນສະຖານທີ່ສັກສິດ ຄືໃນສຳນັກຜ້າອັນແທ້ຈິງ ເຊິ່ງອົງພະຜູ້ເປັນເຈົ້າໄດ້ຊົງຕັ້ງໄວ້ ບໍ່ແມ່ນມະນຸດຕັ້ງໄວ້. ສຳນັກຜ້າ ຫຼືວ່າຫໍເຕັນທີ່ມະນຸດຕັ້ງໄວ້ນັ້ນ ແມ່ນພະເຈົ້າເປັນຄົນບອກໃຫ້ໂມເຊສ້າງຂຶ້ນ. ເມື່ອໂມເຊຂຶ້ນໄປພົບກັບພະເຈົ້າ, ພະເຈົ້າບອກໃຫ້ໂມເຊເຖິງໃຫ້ສ້າງຫໍເຕັນນັ້ນ, ບອກເບິດທຸກຢ່າງ, ທຸກວິທີໃນການສ້າງ, ໃສ່ອັນນັ້ນເທົ່າໃດ, ໃສ່ຜ້າເທົ່າໃດ, ໄດ້ບອກໝົດ. ໂມເຊກໍນຳລົງມາສ້າງຈົນສຳເລັດ. ແລະ ຕະຫຼອດ 40 ປີໃນຖິ່ນທຸລະກັນດານນັ້ນ ເຂົາເອີ້ນວ່າຫໍເຕັນ ຫຼື ພັບພາ. ພັບພາກໍຄືວ່າ ໝາຍຄວາມວ່າ ສາມາດພັບ ຫຼື ຖອດຖອນໄດ້ ແລ້ວກໍເວລາເຂົາຍ້າຍທັບໄປທາງໃດ ເຂົາກໍສາມາດໄປຕັ້ງໄດ້ ຕັ້ງໃໝ່ໄດ້. ສະນັ້ນ ຫໍເຕັນອັນນີ້ຈຶ່ງເປັນການສ້າງດ້ວຍມືມະນຸດຕາມຄຳສັ່ງຂອງພະເຈົ້າ. ແຕ່ທີ່ພະເຢຊູຄຣິດເຮັດນັ້ນ ແມ່ນພະເຈົ້າເປັນຜູ້ຕັ້ງ, ທີ່ບອກວ່າ ເປັນຜູ້ບົວລະບັດໃນສະຖານທີ່ສັກສິດ ຄືໃນສຳນັກຜ້າອັນແທ້ຈິງ, ຄືສຳນັກຜ້າອັນແທ້ຈິງ ຄືທີ່ພັກຂອງພະເຈົ້າຢ່າງແທ້ຈິງນັ້ນໃນສະຫວັນ. ເຫັນບໍ່? ແມ່ນຂອງພະເຈົ້າເປັນຜູ້ຕັ້ງ, ບໍ່ແມ່ນມືມະນຸດ. ຂໍໂທດເດີ. ດັ່ງນັ້ນ ຫໍເຕັນທີ່ພະເຈົ້າສັ່ງໃຫ້ໂມເຊເປັນຜູ້ສ້າງນັ້ນ ເປັນພຽງແບບຈຳລອງຂອງຈິງທີ່ມາຈາກສະຫວັນ. ເຫັນບໍ່? ໜ້າສົນໃຈເດ້ເນາະພີ່ນ້ອງ, ໜ້າສົນໃຈເດ້ໂຕນີ້ນະ. ຖ້າເຮົາໄປອ່ານເບິ່ງໃນຫັ້ນ ເຮົາເຫັນເຖິງວິທີການປະຕິບັດຕ່າງໆຢູ່ໃນຫັ້ນ. ມັນໜ້າສົນໃຈ, ໜ້າຮຽນຮູ້, ເຫັນບໍ່? ຢູ່ໃນຂໍ້ທີ 3 ເພິ່ນເວົ້າຕໍ່ໄປວ່າແນວນີ້, ເພາະວ່າມະຫາປະໂລຫິດທຸກຕົນໄດ້ຕັ້ງຂຶ້ນເພື່ອໃຫ້ຖວາຍຂອງທານ ແລະ ເຄື່ອງບູຊາ. ດ້ວຍເຫດນີ້ຈຶ່ງຈຳເປັນທີ່ມະຫາປະໂລຫິດຜູ້ນີ້ຈະຕ້ອງມີສິ່ງໜຶ່ງສິ່ງໃດຖວາຍເໝືອນກັນ. ຖ້າພະອົງຊົງຢູ່ໃນໂລກນີ້, ພະອົງກໍບໍ່ໄດ້ຊົງເປັນປະໂລຫິດ, ເພາະວ່າມີປະໂລຫິດຖວາຍຂອງຕາມພະບັນຍັດຢູ່ແລ້ວ, ຖວາຍຂອງທານຕາມພະບັນຍັດຢູ່ແລ້ວ. ອັນນີ້ເພິ່ນກຳລັງເວົ້າເຖິງລະບອບປະໂລຫິດເດີມນັ້ນ ຈະຕ້ອງມີການຖວາຍເຄື່ອງຖວາຍບູຊາ ແລະ ແມ່ນປະໂລຫິດເທົ່ານັ້ນທີ່ຈະນຳເຄື່ອງຖວາຍໂຕນັ້ນເຂົ້າໄປ ເປັນການຖວາຍບູຊາໄຖ່ບາບບໍ ຫຼືວ່າບູຊາອັນອື່ນໆກໍມີ ມີຫຼາຍຢ່າງ ຖ້າເຮົາອ່ານໃນພະຄຳພີເນາະ ແຕ່ຂ້ານ້ອຍບໍ່ໄດ້ນຳມາ. ປະໂລຫິດຈະຕ້ອງມີເຄື່ອງຖວາຍມາຖວາຍທຸກໆຄັ້ງທີ່ເຂົ້າໄປຫາພະເຈົ້າ. ແລ້ວຢູ່ໃນຂໍ້ຕໍ່ມາ ເພິ່ນບອກວ່າ ຖ້າພະເຢຊູຄຣິດຍັງຢູ່ໃນໂລກນີ້ ພະອົງກໍບໍ່ໄດ້ເປັນປະໂລຫິດ ເພາະຢູ່ໃນໂລກນີ້ກໍມີປະໂລຫິດຢູ່ແລ້ວ ຄືວ່າລະບອບເດີມທີ່ມີປະໂລຫິດຖວາຍເຄື່ອງບູຊາຕໍ່ພະເຈົ້ານັ້ນ ສະແດງວ່າຕອນພະເຢຊູຄຣິດຢູ່ໃນໂລກ ທຳລາຊະກິດຂອງພະບິດາໃນໂລກນີ້ ພະອົງຍັງບໍ່ທັນໄດ້ເປັນປະໂລຫິດເທື່ອ. ເຫັນບໍ່? ພະອົງເປັນປະໂລຫິດເມື່ອພະອົງໄດ້ສຳເລັດເສັດສິ້ນລາຊະກິດໃນໂລກນີ້ແລ້ວ, ພະອົງໄດ້ຊົງຖືກຮັບຂຶ້ນໄປສູ່ຟ້າສະຫວັນ ແລ້ວພະອົງຈຶ່ງໄດ້ຖືກແຕ່ງຕັ້ງຈາກພະບິດາໃຫ້ນັ່ງຢູ່ກ້ຳຂວາພະຫັດຂອງພະບິດາເປັນປະໂລຫິດໃຫຍ່. ເຫັນບໍ່? ສະນັ້ນ ໃນເວລານີ້ ຜູ້ຂຽນພະທຳເຮັບເຣີໃນຕອນນີ້ ບອກວ່າປະໂລຫິດຍັງມີຢູ່ໃນໂລກນີ້ ໃນໂລກນີ້ ເວລາທີ່ເພິ່ນຂຽນນະ ໃນເຢຣູຊາເລັມ ຍັງມີພະວິຫານຫຼັງທີສອງທີ່ເຂົາສ້າງຂຶ້ນຢູ່ຕອນນັ້ນ ແລະ ກໍມີປະໂລຫິດເຂົ້າໄປທຳໜ້າທີ່ຖວາຍເຄື່ອງບູຊາແກ່ພະເຈົ້າຢູ່ໃນທີ່ນັ້ນ. ແຕ່ໃນຂະນະດຽວກັນທີ່ລາວຂຽນນັ້ນ ລາວບອກວ່າກໍມີປະໂລຫິດອີກອົງໜຶ່ງຢູ່ໃນສະຫວັນ ຄືອົງພະເຢຊູຄຣິດເຈົ້າ. ສະແດງວ່າປະໂລຫິດນີ້ ຄືປະໂລຫິດແບບລະບອບເດີມ. ພ້ອມດຽວກັນນັ້ນກໍມີປະໂລຫິດແບບພັນທະສັນຍາໃໝ່ເກີດຂຶ້ນ ແບບພັນທະສັນຍາໃຫຍ່ເກີດຂຶ້ນ. ເອົາຂໍ້ສຸດທ້າຍພີ່ນ້ອງ ຢູ່ໃນຂໍ້ 5 ຈຶ່ງເວົ້າວ່າ ປະການໜຶ່ງ ປະໂລຫິດເຫຼົ່ານັ້ນບົວລະບັດຕາມແບບ ແລະ ເງົາແຫ່ງສິ່ງສັກສິດໃນສະຫວັນ ເໝືອນໂມເຊ. ເມື່ອທ່ານຈະຕັ້ງສຳນັກຜ້ານັ້ນ ພະເຈົ້າໄດ້ຊົງເຕືອນສະຕິທ່ານວ່າດັ່ງນີ້ ເຈົ້າຕ້ອງເຮັດທຸກສິ່ງຕາມແບບຢ່າງທີ່ເຮົາໄດ້ສະແດງໃຫ້ແກ່ເຈົ້າເທິງພູນັ້ນ. ພີ່ນ້ອງທີ່ຮັກ, ຄຳເວົ້າວ່າຕາມແບບຢ່າງ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຈັ່ງໃດພີ່ນ້ອງ? ແບບຢ່າງ ຄືເຮົາຈະສ້າງບ້ານ ບໍ່ແມ່ນວ່າເຮົາຈະສ້າງຂຶ້ນໂລດແມ່ນບໍ່? ເຮົາຈະຕ້ອງເຮັດແບບ ຮູບແບບຂອງມັນວ່າເຮົາຈະສ້າງແບບໃດ, ເຮົາຈະສ້າງອັນໃດກໍຕາມ ເຮົາຈະຕ້ອງເຮັດແບບໄວ້ ເພື່ອວ່າເຮົາຈະສ້າງອັນນັ້ນ. ເມື່ອເພິ່ນບອກວ່າຢູ່ໃນບ່ອນນີ້ ທີ່ບອກວ່າເຂົາເຈົ້າເຮັດຕາມແບບອັນນັ້ນ ເບິ່ງ ໂອເຄ ເປັນແຕ່ເງົາ ແລະ ເປັນແຕ່ເງົາແຫ່ງສິ່ງສັກສິດໃນສະຫວັນ ຄືຖອດແບບອອກມາຈາກສະຫວັນ ແມ່ນບໍ່? ເຮົາເຫັນໄດ້ວ່າ ຫໍເຕັນທີ່ພະເຈົ້າສັ່ງໃຫ້ກັບໂມເຊເຮັດນັ້ນ ແມ່ນພະເຈົ້າໄດ້ບອກໃຫ້ເຫັນເຖິງແບບຫໍເຕັນຢູ່ໃນສະຫວັນ ໃນຟ້າສະຫວັນ. ພະເຈົ້າໄດ້ອະທິບາຍໃຫ້ໂມເຊ ກັບໂມເຊວ່າສ້າງຢ່າງໃດ, ໂມເຊກໍເຮັດຢ່າງນັ້ນ, ກໍນຳມາສັ່ງໃຫ້ປະຊາຊົນເຮັດຕາມທີ່ແບບທີ່ພະເຈົ້າໄດ້ບອກໄວ້ ທີ່ເປັນຂອງຈິງນັ້ນ. ຈຶ່ງບອກວ່າລະບອບປະໂລຫິດທີ່ປະຕິບັດຢູ່ໃນໂລກນັ້ນຫັ້ນ ໃນໂລກນີ້ນັ້ນ ເປັນລະບອບປະໂລຫິດທີ່ລອກແບບມາຈາກຕົວຈິງຂອງສະຫວັນ ແລະ ພະເຢຊູຄຣິດນັ້ນເປັນປະໂລຫິດທີ່ ຖວາຍຂອງຈິງໃຫ້ກັບພະເຈົ້າ. ນີ້ຄືຄວາມແຕກຕ່າງກັນ ເຫັນບໍ່? ນີ້ຄືຄວາມແຕກຕ່າງກັນ. ແລະ ໃນຂໍ້ 6 ບອກເຮົາວ່າ ແຕ່ພະເຢຊູຄຣິດໄດ້ຊົງຮັບພະລາຊະກິດເຊິ່ງປະເສີດກວ່າປະໂລຫິດເຫຼົ່ານັ້ນ ເໝືອນດັ່ງພະສັນຍາເຊິ່ງພະອົງໄດ້ຊົງເປັນຜູ້ກາງນັ້ນກໍປະເສີດກວ່າພະສັນຍາເດີມ, ເພາະວ່າໄດ້ຊົງຕັ້ງຂຶ້ນໂດຍພະສັນຍາທັງຫຼາຍອັນປະເສີດກວ່າເກົ່າ. ເຫັນບໍ່? ອັນນີ້ຜູ້ຂຽນກຳລັງປຽບທຽບໃຫ້ເຮົາເຫັນວ່າ ມີປະໂລຫິດຢູ່ສອງລະບອບ ຄືພັນທະສັນຍາເດີມ ແລະ ພັນທະສັນຍາໃໝ່. ພວກຢິວເຂົາຍັງຕ້ອງການຢາກອະນຸລັກຮັກສາພັນທະສັນຍາເດີມຢູ່. ແມ້ແຕ່ໃນທຸກວັນນີ້ທີ່ພວກເຮົາກຳລັງສຶກສາພະວະຈະນະຂອງພະເຈົ້າຢູ່ໃນດຽວນີ້, ເຂົາຍັງມີຄົນຍຶດຖືໄວ້ຢູ່, ຍຶດຖືໄວ້ຢູ່. ເຂົາຍັງຖືພັນທະສັນຍາເດີມຢູ່, ເຂົາບໍ່ຍອມຜ່ານໄປ. ດັ່ງນັ້ນ, ຕາບໃດທີ່ເຂົາຍັງຖືພັນທະສັນຍາເດີມນັ້ນ, ເຂົາກໍບໍ່ສາມາດຈະເອົາພັນທະສັນຍາໃໝ່ໄດ້, ເພາະພັນທະສັນຍາໃໝ່ນັ້ນມາທາງພະເຢຊູຄຣິດ. ດັ່ງນັ້ນ, ພວກເຂົາຈະຕ້ອງປະພັນທະສັນຍາເດີມ ເພື່ອຈະຮັບເອົາພັນທະສັນຍາໃໝ່ ຕາມທີ່ພະເຈົ້າໄດ້ສັນຍາໄວ້. ດັ່ງນັ້ນ ເຮົາຈຶ່ງເຫັນວ່າພະເຢຊູຄຣິດເວົ້າກັບເຂົາເຈົ້າໃນຕອນໜຶ່ງວ່າ ຖົງໜັງເກົ່າຊິເອົາມາໃສ່ເຫຼົ້າອະງຸ່ນໃໝ່ບໍ່ໄດ້, ເພາະວ່າມັນຊິເຮັດໃຫ້ລົດຊາດຂອງເຫຼົ້າອະງຸ່ນໃໝ່ນັ້ນເສຍໄປ. ພີ່ນ້ອງທີ່ຮັກ, ຢາກສະຫຼຸບສັ້ນໆເຖິງ ໃຫ້ເຫັນຮູບພາບເຖິງການເຊື່ອຖືຂອງພວກເຮົາໃນປັດຈຸບັນດຽວນີ້ຄືກັນ. ເມື່ອເຮົາເຂົ້າມາຫາພະເຢຊູຄຣິດແລ້ວ, ພະເຢຊູຄຣິດບໍ່ໄດ້ເອີ້ນເຮົາມາພຽງແຕ່ວ່າຮັບຄວາມລອດ ແລ້ວເຮົາປະຕິບັດກິດເໝືອນຕາມສາສະໜາ. ການທີ່ເຮົາເຊື່ອໃນພະເຢຊູຄຣິດ, ເຮົາບໍ່ໄດ້ມາເຊື່ອໃນສາສະໜາຄຣິດ, ແຕ່ເຮົາມາເຊື່ອໃນພະເຢຊູຄຣິດ, ເຮົາມາສ້າງສາຍສຳພັນກັບພະເຈົ້າຜ່ານທາງອົງພະເຢຊູຄຣິດ. ສະນັ້ນ ຈຳເປັນທີ່ເຮົາຈະຕ້ອງໄດ້ຮຽນພະວະຈະນະຂອງພະເຈົ້າ ເພື່ອຈະໃຫ້ເຮົາເຂົ້າໃຈ, ເພື່ອວ່າການເດີນໄປຂອງເຮົາກັບພະເຈົ້ານັ້ນຈະບໍ່ມີຂໍ້ຜິດພາດ. ແຕ່ເຖິງວ່າເຮົາມີຂໍ້ຜິດພາດ, ເຮົາກໍສຳນຶກໄດ້ ແລະ ເຮົາກໍຂໍອະທິຖານທູນຂໍຕໍ່ພະເຈົ້າ ແລະ ພະເຈົ້າກໍໃຫ້ອະໄພກັບພວກເຮົາ. ເຫັນບໍ່? ນີ້ຄືການສ້າງສາຍສຳພັນຂອງພວກເຮົາກັບພະເຈົ້າເນາະ. ເຮົາຈະຕໍ່ກັນອີກອາທິດໜ້າເນາະ. ສຳລັບອາທິດນີ້ເຮົາຈົບໄວ້ເທົ່ານີ້ເນາະ. ເຮົາຮ່ວມໃຈກັນອະທິຖານ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າ ສຳລັບພະຄຳໃນຄ່ຳຄືນນີ້ທີ່ພະອົງໄດ້ຊົງໃຫ້ຂ້ານ້ອຍໄດ້ນຳມາສະເໜີຕໍ່ພີ່ນ້ອງ ແລະ ກໍຂໍໃຫ້ພະອົງຊົງໃຫ້ພະຄຳ ໄດ້ບັນຈຸຖ້ອຍພະຄຳເຫຼົ່ານີ້ໃສ່ໃນຈິດໃຈຂອງພີ່ນ້ອງຂອງໝູ່ຂ້ານ້ອຍທຸກຄົນ ເພື່ອໃຫ້ເຂົາເຈົ້າໄດ້ຮຳເພິງ ແລະ ພິຈາລະນາຄິດເບິ່ງໃນຊີວິດຂອງເຂົາເຈົ້າ ເພື່ອວ່າເຂົາຈະໄດ້ລະ ຖິ້ມສິ່ງທີ່ເກົ່າອອກໄປ ແລະ ເພື່ອຈະໄດ້ຮັບເອົາສິ່ງໃໝ່ ຄືການມີຊີວິດໃໝ່ຢູ່ໃນອົງພະເຢຊູຄຣິດ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນສິ່ງເຫຼົ່ານີ້. ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດລົງ ແລະ ກໍຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຝາກທຸກສິ່ງນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ.